ກະຊວງການເງິນ ສ້າງຄວາມອາດສາມາດດ້ານການວິເຄາະການສູນເສຍລາຍຮັບຈາກການໃຫ້ນະໂຍບາຍສົ່ງເສີມທາງດ້ານພາສີອາກອນ. ກົມນະໂຍບາຍເສດຖະກິດ ແລະ ການເງິນ ກະຊວງການເງິນ ຮ່ວມກັບອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ ໄດ້ຈັດຊຸດຝຶກອົບຮົມການວິເຄາະການສູນເສຍລາຍຮັບພາສີອາກອນ ຈາກການໃຫ້ນະໂຍບາຍແກ່ບັນດາໂຄງການສຳປະທານ ໂດຍການເປັນປະທານຮ່ວມຂອງທ່ານນາງ ສີສະຫວັນ ດີດາລະວົງ ຮອງຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ ແລະ ທ່ານ ດາວ ສວນໄລ່ ຮອງຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ, ມີວິທະຍາກອນຈາກອົງການຈັດຕັ້ງສາກົນ, ນັກສຳມະນາກອນຈາກບັນດາກົມກອງອ້ອມຂ້າງກະຊວງການເງິນ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີເປີດຊຸດຝຶກອົບຮົມ, ທ່ານ ສີສະຫວັນ ດີດາລະວົງ ໄດ້ມີຄຳເຫັນວ່າ ການຮ່ວມກັນຈັດຊຸດຝຶກອົບຮົມໃນຄັ້ງນີ້ ກໍເພື່ອສ້າງຄວາມສາມາດໃຫ້ແກ່ພະນັກງານຈາກກະຊວງການເງິນ ແລະ ຂະແໜງການທີ່ກ່ຽວຂ້ອງ ທີ່ມີສ່ວນໃນການຄົ້ນຄວ້າ, ອະນຸມັດ ແລະ ຄຸ້ມຄອງການຈັດຕັ້ງປະຕິບັດໂຄງການທີ່ໄດ້ຮັບນະໂຍບາຍສົ່ງເສີມດ້ານພາສີອາກອນ, ໂດຍສະເພາະໂຄງການສຳປະທານ, ເຊິ່ງນັບແຕ່ຊຸມປີ 1990 ເປັນຕົ້ນມາ, ລັດຖະບານລາວໄດ້ດຶງດູດການລົງທຶນຈາກຕ່າງປະເທດ ໂດຍການໃຫ້ນະໂຍບາຍສົ່ງເສີມການລົງທຶນຍົກເວັ້ນພາສີອາກອນ, ໂດຍສະເພາະໂຄງການສຳປະທານຂະແໜງພະລັງງານໄຟຟ້າ, ບໍ່ແຮ່, ຄົມມະນາຄົມ ແລະ ໂຄງລ່າງພື້ນຖານ. ສະນັ້ນ, ເພື່ອສືບຕໍ່ດຶງດູດການລົງທຶນ FDI ແລະ ຮັບປະກັນການໃຫ້ນະໂຍບາຍດຶງດູດເປັນໄປຕາມເປົ້າໝາຍທີ່ຕັ້ງໄວ້, ປັດຈຸບັນ ສປປ ລາວ ກຳລັງຢູ່ໃນຊ່ວງສືບຕໍ່ຄວາມພະຍາຍາມໃນການປັບປຸງຄວາມໂປ່ງໃສດ້ານງົບປະມານ ເພື່ອເພີ່ມປະສິດທິພາບການຈັດເກັບລາຍຮັບ ແລະ ຮັບປະກັນບັນດານະໂຍບາຍສົ່ງເສີມດ້ານພາສີອາກອນ ຈະສາມາດສ້າງຜົນປະໂຫຍດຢ່າງແທ້ຈິງມາສູ່ເສດຖະກິດ ແລະ ສັງຄົມ. ການປະເມີນ, ວິເຄາະວິໄຈການສູນເສຍລາຍຮັບທາງດ້ານພາສີອາກອນ TE ແລະ ຜົນຕອບແທນທາງດ້ານເສດຖະກິດສັງຄົມ ແມ່ນມີຄວາມຈຳເປັນຕ້ອງໄດ້ທົບທວນ ແລະ ປະເມີນຄືນເປັນປົກກະຕິ, ໂດຍສະເພາະການຄຸ້ມຄອງຕາມຫ້າໄລຍະຂອງວົງຈອນນະໂຍບາຍ TE ໄດ້ແກ່ ການກະກຽມຄວາມພ້ອມ, ການຈັດຕັ້ງປະຕິບັດ, ການລາຍງານ, ການປະເມີນຜົນ ແລະ ການປະຕິຮູບ. ເນື່ອງຈາກຜົນຂອງການຈັດຕັ້ງປະຕິບັດໃນແຕ່ລະໄລຍະ ລ້ວນສົ່ງຜົນກະທົບຕໍ່ລາຍຮັບງົບປະມານໂດຍລວມ, ເຊິ່ງການຝຶກອົບຮົມຄັ້ງນີ້ຈະໄດ້ດຳເນີນເປັນເວລາ 2 ວັນ, ແຕ່ວັນທີ 9 ຫາ 10 ທັນວາ 2025 ໃນເກົ້າຫົວຂໍ້.